າບມາ ພາບເກົ່າເໝືອນເດີມ ແຕ່ວ່າບໍ່ເຫັນ ຫາຍເບິດ ໄປໃສເລີຍ? ໄປຢູ່ບ່ອນໃໝ່ລະ ຢູ່ບ່ອນໃໝ່ລະ. ຢູ່ບໍ່ໄດ້ລະຢູ່ນີ້ ອັນນັ້ນ. ເປັນຫຍັງຄືວ່າບໍ່ຢູ່ນີ້? ບໍ່ຢູ່ນະ ເຂົາປະເຂົ້າ. ເຂົາປະເຂົ້າ. ຄັນຂາຍເຮົາກໍອອກໄປພຸ້ນ ໄປຢູ່ພຸ້ນ. ອໍ ໂທ້ ພີ່ນ້ອງເອີຍ ຈ໊ະເອ ອໍ ເຮືອນໃໝ່ບໍ່ນີ້? ເຮືອນໃໝ່. ອັນນີ້ບໍ່ເຮືອນໃໝ່? ເອີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ເຮືອນໃໝ່ພີ່ນ້ອງເອີຍ ປາ ບາດນີ້ເດີ ອ້າວ ໂດຍ ໂດຍ ຜ້າຫົ່ມ ກະມຸ້ງ ບາດນີ້ ນີ້ມຸ້ງໃຫຍ່ເຕີບພີ່ນ້ອງເອີຍ ມຸ້ງອັນນີ້ ຄິດວ່າໃຫຍ່ສຸດເດ້ ເທົ່າທີ່ເຮົາເຄີຍຊື້ມາ. ໂອເຄ ມີແຕ່ວ່າໃຫ້ເອື້ອຍຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີເດີ ທີ່ສົ່ງເງິນມາໃຫ້ ແລ້ວກໍໃຫ້ຊື້ຜ້າຫົ່ມມຸ້ງ. ໂອເຄ ພໍ່ພີ່ນ້ອງເນາະ ຖືວ່າເປີດພາບມາຢູ່ທີ່ບ້ານບົງພີ່ນ້ອງເນາະ ເມືອງລະມາມ ແຂວງເຊກອງພີ່ນ້ອງເນາະ ມາຫານ້ອງແຕັດພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ມີບໍ່ຈຸ ໄດ້ ໄດ້ ນັ່ງ ນັ່ງ ສະບາຍດີກ້ອງໄວ້. ສະບາຍດີ. ໂດຍ ສະບາຍດີ. ນ້ອງຊື່ຫຍັງ? ແນະນຳ. ຊື່ນ້ອງແຕັດ. ອາຍຸ? 10. 10 ປີ. ນ້ອງເດ້? ນ້ອງຕຸກ. ນ້ອງຕຸກ ອາຍຸຈັກປີແລ້ວ? ອາຍຸ 8 ປີ. 8 ປີແລ້ວ. ຮຽນຫ້ອງໃດແຫຼະ? ປ.2. ບັດຄູອາຈານຖາມລາວຕອບຢູ່ບໍ່? ບໍ່. ບໍ່. ຕອບບໍ່ເປັນເລີຍ. ບໍ່. ໂອເຄ ພໍ່ພີ່ນ້ອງນະ ເປີດພາບມາ ພາບເກົ່າເໝືອນເດີມ ແຕ່ວ່າບໍ່ເຫັນ ຫາຍເບິດ ໄປໃສເລີຍ? ໄປຢູ່ບ່ອນໃໝ່ລະ. ຢູ່ບ່ອນໃໝ່ລະ. ຢູ່ບໍ່ໄດ້ລະຢູ່ນີ້ ອັນນັ້ນ. ເປັນຫຍັງຄືວ່າບໍ່ຢູ່ນີ້? ບໍ່ຢູ່ນະ ເຂົາປະເຂົ້າ. ເຂົາປະເຂົ້າ. ຄັນຂາຍເຮົາກໍອອກໄປພຸ້ນ ໄປຢູ່ພຸ້ນ. ອໍ ພໍດີຍາມເກັບກ່ຽວ ເຂົາເອົາເຂົ້າມາປະຢູ່ນີ້. ແມ່ນ. ພໍດີມັນກໍຫຼົ່ນໃສ່ ຄັນເບິດແນ່ເນາະ. ຄັນ. ໂດຍ ພໍດີຍ້າຍໄປຢູ່ບ່ອນໃໝ່. ຍ້າຍໄປຢູ່ບ່ອນໃໝ່. ໄດ້ຫຍັງກິນມື້ນີ້? ບໍ່ມີຫຍັງກິນ ໝາກປີ ຕຳໝາກປີ. ປີກ້ວຍ. ປີກ້ວຍ. ອໍ ຕຳ ປີກ້ວຍ. ແຕ່ລະມື້ສ່ວນຫຼາຍກິນຫຍັງນ້ອງຢູ່ນີ້ນີ້? ນ້ອງກິນຫຍັງ? ກິນຫອຍ. ກິນຫອຍ ໄປເກັບຫອຍ. ໂດຍ. ໂດຍ ດີແລ້ວ. ໄປເກັບຫອຍບໍ່? ໂດຍ. ແຖວໃດ? ໄກບໍ່? ບໍ່. ພາອ້າຍໄປໄດ້ບໍ່ມື້ໜ້າ? ໄດ້ບໍ່? ໄດ້. ພີ່ນ້ອງເນາະ ເພາະວ່າ ແລ້ວກໍເກັບຫອຍ ຕົວຢ່າງວ່າບໍ່ໄດ້ໄປເກັບຫອຍ ກິນຫຍັງບັດນີ້? ກິນຜັກຄັນຈອງ ໄປຫາຜັກຄັນຈອງກໍຊຸບກິນໃນນັ້ນ. ຜັກຄັນຈອງ. ອໍ ໄປຫາຜັກ ໄປຫາຜັກເລີຍ. ນ້ອງໄປຫາຜັກບໍ່? ໂດຍ. ຕົວຢ່າງ ອັນນັ້ນ ນ້ອງບໍ່ຢາກປູກຜັກບໍ່? ປູກຜັກ ປູກຫຍ້າ. ຢາກ. ຢາກ. ມີບໍ່ດິນປູກອີ່ຫຍັງ? ບໍ່. ບໍ່ມີດິນ. ໂດຍ. ມີບໍ່ ແບບພີ່ນ້ອງມີດິນອີ່ຫຍັງ ມີບໍ່? ມີ ມີແຕ່ຂອງຍ່າ. ຂອງຍ່າ. ໂດຍ. ລາວໃຫ້ຢູ່ບໍ່? ບໍ່ຮູ້. ບໍ່ຮູ້ບໍ່? ໃສ່ຍ່າ. ແມ່ນບໍ່ຜູ້ນັ້ນ ຜູ້ນັ່ງຫັ້ນນະ? ແມ່ນ. ຜູ້ເຫັນໜ້ອຍດຽວ. ແມ່ນ. ໃຫ້ນ້ອງຕຸກໄປເອີ້ນໄວ້ ໄປເອີ້ນຍ່າໄວ້ ໄປເອີ້ນຍ່າ. ພຸ້ນໄປເອີ້ນ. ຈະເຮັດແບບນີ້ ເອີ້ນ ແລ້ວກໍດຶງ ດຶງ ດຶງ. ເຖົ້າພຸ້ນ ຈະໄປເອີ້ນເຖົ້າ ໄປ ຄອຍຕິ. ໄດ້ ພີ່ນ້ອງ ມີດິນ ພີ່ນ້ອງ ຍ່າມີດິນ. ຂອງຍ່າຫັ້ນມີ ຂອງເຮົາບໍ່ມີ ບໍ່ມີດິນ. ຍ່າ ເອີ້ນຍ່າໃຫ້ແດ່. ນ້ອງຢາກປູກຜັກອີ່ຫຼີບໍ່? ໂດຍ. ເພາະວ່າຫຍັງ ເພາະວ່ານ້ອງເພິ່ນໄປຫາເກັບຫອຍ ໄປຫາເກັບຜັກ ຢາກໃຫ້ນ້ອງເພິ່ນມີອາຊີບຫັ້ນນາ. ລະວັງເດີ. ບໍ່ເປັນຫຍັງບໍ່? ໃສ່ໄວ້ບໍ່ ສົ່ງ? ວິ ມັນຈະບໍ່ສົ່ງ. ຄັນມີບໍ່ເປັນຫຍັງ. ສົ່ງ ມັນຈະສົ່ງ. ສະບາຍດີເດີຍ່າເດີ. ໂດຍ ມາ ມາ ທາງນີ້ຍ່າ ທາງນີ້. ໂດຍ. ມາ ມານີ້ຍ່າ. ຍັງເສັດ. ອໍ ນີ້ຍ່າບໍ່? ແມ່ນ. ອັນນັ້ນບໍ່ແມ່ນແນວອື່ນເດີ ເພາະວ່ານ້ອງແຕັດລະວ່າຍ່າຫັ້ນມີດິນ ແຕ່ວ່າໃຫ້ນ້ອງແຕັດຂໍປູກຜັກໄດ້ບໍ່? ສ່ຳໜ້ອຍໜຶ່ງນະ. ເອີ ໄດ້. ໄດ້ບໍ່? ໃຫ້ຢືມໄດ້. ໃຫ້ຢືມ. ໂດຍ ບໍ່ແມ່ນດອກເອົາເລີຍ ເອົາຕະຫຼອດເລີຍ ບໍ່ແມ່ນ ແຕ່ວ່າເຮົາຊິຢືມ. ໄດ້ບໍ່? ຢືມໄດ້ ຢືມມັນໄດ້. ອໍ ໂດຍ. ໄດ້. ໃຫ້ໄດ້ເນາະ. ໂດຍ ອີ່ຕົນຢູ່ບໍ່ຫຼານ? ອີ່ຕົນ. ອີ່ຕົນ ແຕ່ວ່າຍ່າກໍຊ່ອຍບໍ່ໄດ້ ເຖົ້າແຮງ. ເຮືອນກໍຍ້າຍໄປຢູ່ບ່ອນອື່ນແລ້ວ. ຍ້າຍໄປຢູ່ເທິງແລ້ວ. ໂດຍ ບໍ່ໄດ້ຢູ່ແລ້ວນີ້. ກໍຢູ່ກໍດິນຍ່າແລ້ວ ເຮົາຢືມຢູ່. ໂດຍ. ເຮົາບໍ່ມີດິນ. ໂດຍ ໂດຍ ມີແຕ່ວ່າຈັ່ງຊີ້ ຍ່າເອົາດິນໃຫ້ບັດນີ້ ມີແຕ່ວ່າອ້າຍຊິຊື້ໃນຜັກ ຊື້ຕາຂ່າຍມາໃຫ້ເດີ. ໂດຍ. ບອກພໍ່ໃຫ້ເຮັດຫຼັກ ບໍ່ໃຫ້ໄກ່ມັນເຂົ້າໄດ້ຫັ້ນນະ ແລ້ວກໍເຮັດ ຢູ່ໃສດິນນີ້? ຢູ່ຫັ້ນບໍ່? ເອີ ຫັ້ນນີ້ ຫັ້ນ. ໂດຍ ບັດດິນໃຜນີ້? ດິນຍ່າບໍ່? ເອີ. ອໍ ໄປເບິ່ງ ໄປເບິ່ງ ໄປຍ່າລຸກ. ອໍ ລຸກໄດ້ບໍ່? ໄດ້. ໃສ່ ອັນນີ້ບໍ່ ດິນຍ່າ? ປູ ປູກຜັກບາດນີ້. ເອີ ນີ້ພີ່ນ້ອງເອີຍ ນີ້ໆ ແບບນີ້. ປາດໂທ້ ໄປ ໄປ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ໄປ ບໍ່ໄດ້ຍ່າຊິເອົາດິນໃຫ້ ຕົວຢ່າງວ່າເອົາດິນໃຫ້. ໂອ້ ຢູ່ໃສນະ? ນີ້. ຢູ່ນີ້? ເອີ ໃຫ້ຫຼານ. ຢູ່ນີ້ບໍ່? ໂອ້. ດິນຍ່າກໍບໍ່ຫຼາຍ. ໂດຍ ໂດຍ ເອີ ໃຫ້ເບິດບໍ່ນີ້? ໃຫ້ຢືມເບິດບໍ່? ເອີ. ປາ ໃຫຍ່ພີ່ນ້ອງເອີຍ. ເຮັດກໍເຮັດ. ໂອເຄພີ່ນ້ອງເນາະ ຍ່າເພິ່ນໃຫ້ເຮັດ ຜັກຜູ້ໃດນີ້? ຫັ້ນແຫຼະ ຜັກ ຜັກນ້ອງແຕັດ. ໂດຍ. ນ້ອງປູກເອງບໍ່? ໂດຍ. ປູກເອງໝົດ. ອໍ ໄກ່ ໄກ່ເຄຍກິນໝົດ. ອໍ ໂອເຄ ພໍດີເລີຍພີ່ນ້ອງນະ ເຂົ້າກັບໄອເດຍບໍ່ເຈັບເລີຍ. ເຮົາຊິຊື້ຕາຂ່າຍໃຫ້ນ້ອງເພິ່ນເນາະ. ແອມນີ້ແຫຼະ ບໍ່ຮູ້ວ່າເບິດເທົ່າໃດ. ນ້ຳເດ້ ນ້ຳຫົດຢູ່ໃສ? ນີ້ ນ້ຳສ້າງນີ້. ມີບໍ່ນ້ຳ? ມີ. ໃສ? ນ້ຳສ້າງ. ອໍ ຄັກໆ. ອໍ ນ້ອງແຕັດຈະອາບນ້ຳຢູ່ໃສເນາະ? ຢູ່ນ້ຳຫ້ອງພາຍຫັ້ນແຫຼະ. ນ້ຳໃຜ? ນ້ຳຫ້ອງພາຍ ເພິ່ນວ່າ. ນ້ຳຫ້ອງພາຍບໍ່ ໄປອາບແຕ່ລະມື້? ໂດຍ. ອໍ ເອົາອີກແລ້ວ ບໍ່ເຈັບກໍຊິໄດ້ຖ່າຍໃຫ້ເບິ່ງອີກເດ້ພີ່ນ້ອງເອີຍ. ແຕ່ວ່າຄືຮູ້ແຫຼະ FC ກໍບໍ່ຢາກໃຫ້ຖ່າຍ ຄືຖ່າຍນ້ອງໃໝ່ຊ່ວງນັ້ນ. ແຕ່ກໍໜ້າຊິບໍ່ເປັນຫຍັງ ເພາະວ່າເຮົາຢາກໃຫ້ພໍ່ພີ່ນ້ອງໄດ້ເຫັນຫັ້ນນະ ວິທີການອາບນ້ຳຢູ່ໃສ. ໂຕນີ້ນີ້ມີແຕ່ຕັກຫົດຜັກ. ບໍ່ບົກບໍ່ນ້ຳນີ້? ບົກຄືກັນ ມັນບົກຫັ້ນ ບໍ່ເລິກ ບໍ່ຈົກ ບໍ່ເອົາອອກ ດິນໂຕຕະຖົມຫັ້ນຢູ່ຫັ້ນ. ໂອ້. ມີປາເດ້ນີ້ ເຫັນປາເມື່ອກີ້ນີ້. ບໍ່ມີ ບໍ່ມີປາ. ເອົາປາມາປ່ອຍ. ອັນໃດ ຂະໜາດຍາມແລ້ງນີ້ມັນຍັງມີນ້ຳ ຍາມຝົນນີ້ມັນມີ ມີຕະຫຼອດບໍ່ນ້ຳນີ້? ມີ ມີ. ເຮືອນຊານກະຢູ່ເທິງພີ່ນ້ອງເນາະ ແຕ່ວ່າບ່າວເຈັບຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນວ່າເປັນແນວໃດ. ນີ້ສວນຫຍ້າພີ່ນ້ອງ. ໄກ່ບໍ່ເຂົ້າບໍ່? ຮະ? ໄກ່. ໄດ້ອີຫຍັງ? ໄກ່ບໍ່ເຂົ້າບໍ່ທາງນີ້? ຫັ້ນກໍມັນເຂົ້າ ຂ້ອຍຖາມ. ເຝົ້າເລີຍ? ເອີ ເຝົ້າເລີຍຢູ່ຫັ້ນ. ໂດຍ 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 ມີແຕ່ວ່າຊື່ໆ ເມື່ອຫັ້ນເຂົ້າໄດ້ຄິດ ເຂົ້າອີກຢູ່. ໂອ້ ໄກ່ເຕັມເລີຍ ມັນກໍບໍ່ໄດ້ແລ້ວ ເຮັດອັນນີ້ ບໍ່ໄດ້ກິນນະພີ່ນ້ອງເອີຍ. ໄກ່ມັນໄປນັ້ນກ່ອນແລ້ວ ແຕ່ວ່າຊິຊື້ຕາຂ່າຍແລ້ວ ເພາະວ່າຕົງກັບປະເດັນຂອງບ່າວເຈັບ ຫຼືວ່າຕາມທີ່ບ່າວເຈັບຄິດຫັ້ນນະ ຢາກເຮັດສວນຜັກ ເພາະວ່າຍັງພໍໄດ້ມີແນວກິນຫັ້ນນະພີ່ນ້ອງເນາະ. ແລ້ວມື້ໃດບໍ່ໄດ້ໄປຫາ ເຮົາກໍຍັງມີຜັກ ນີ້ ປູກໝາກສະເວີ ປູກໝາກແຕງໃຫ້ພໍ່ລະເຮັດ ພໍ່ລະເຮັດໃຫ້ ບໍ່ແມ່ນບ່າວເຈັບເຮັດເດ້. ຄັນຂຸດໃນຊຳນານໜຶ່ງກໍທັນຢູ່ ເພາະວ່າມັນໄກແຮງພີ່ນ້ອງ. ໃຫ້ພໍ່ລະເຮັດໃຫ້ເດີ ຫ້າງອີຫຍັງ ເຫັນບໍ່? ເຮົາຊິຊື້ຕາຂ່າຍມາໃຫ້ ເລື່ອງເງິນເລື່ອງຄຳດຽວວ່າກັນພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງເຮືອນ ໄປເບິ່ງເຮືອນນ້ອງແຕັດຢູ່ໃສລະບັດນີ້. ມາ ຂອບໃຈຫຼາຍໆເນາະ. ສະບາຍດີກ້ອງນະ. ໂອເຄ ໄປ ເຂົ້າເນາະ ວ່າໂທ້ ພີ່ນ້ອງເອີຍ ຈະເອ ໂອ້ ເຮືອນໃໝ່ບໍ່ນີ້? ເຮືອນໃໝ່. ອັນນີ້ບໍ່ເຮືອນໃໝ່? ເອີ. ໂດຍ ສະບາຍດີເດີ ສະບາຍດີ. ໂດຍ ເຮືອນໃໝ່ພີ່ນ້ອງເອີຍ. ປາ ປູ ຄວາມມັນເອົ້າພີ່ນ້ອງ. ອັນນີ້ແຫຼະຈຸດທີ່ສູງທີ່ສຸດພີ່ນ້ອງເອີຍ. ແຕ່ກໍຈັບເທິງ ເປົາ ຄວາມມັນເອົ້າ. ແມ່ນບໍ່ເຮືອນນີ້? ເຮືອນບໍ່ນີ້? ແມ່ນເຮືອນ. ໂດຍ ໂດຍ. ນີ້ຍາມຝົນ ແພບັດນີ້ຊື້ເອົາບໍ່? ບໍ່ ບໍ່ໄດ້ຊື້ ຫາເກັບແຕ່ອ່າງ ແພບັດເຂົາເກັບແຕ່ອ່າງ ເກັບເອົາ. ໂດຍ ເຮົາບໍ່ມີເງິນຊື້. ອໍ ໂດຍ ໂດຍ. ສ່ຳ ຂໍໂທດເດີ ສ່ຳນີ້ນີ້ ບ່າວເຈັບນີ້ເຄີຍເຮັດອັນນີ້ ຄອກງົວ. ຂໍໂທດຫຼາຍໆ ພີ່ນ້ອງເອີຍ. ໂທ້ ແຕ່ງກິນຢູ່ນີ້ເລີຍ. ໂດຍ ໂດຍ. ໂທ້ ຖ້ວຍບ່ວງເດ້? ຖ້ວຍບ່ວງກໍຢູ່ ໃສ່ນ້ອງແຕັດ ຖ້ວຍ ເບິດແຕ່ສ່ຳນີ້. ໂດຍ. ເບິດເລີຍ. ໂດຍ. ຂວດເດ້? ຂວດ ເດ້. ນີ້ບໍ່? ໂດຍ. ນີ້ບໍ່ຂວດເນາະ? ໂດຍ. ອໍ ດັບໝົດແລ້ວພີ່ນ້ອງເອີຍ. ໂຄດເລີຍຮ້ອນພີ່ນ້ອງເອີຍ ບ່າວເຈັບຢູ່ບໍ່ໄດ້ເລີຍ ມັນເອົ້າພີ່ນ້ອງເອີຍ. ຂະໜາດຢູ່ນອກກໍຍັງຮ້ອນເລີຍ. ປາດໂທ້ ມີລົດຄັນເກົ່າ ນີ້ ໃໝ່ໆເດ້ນີ້. ໂອ້ ມັດເອົາ ມັດດ້ວຍເຊືອກຟາງເລີຍພີ່ນ້ອງເອີຍ. ເຮືອນນີ້ ບໍ່ມີ ກຳລັງເຮັດ ຊື້ເຫຼັກຕະປູມັດ ບໍ່ມີເຫຼັກຕະປູຫຍັງເລີຍ. ນີ້ຍັງດີພີ່ນ້ອງ ເຫຼັກລວດ. ປະຕູ ນັ້ນເລີຍ. ອໍ ມີແນວເກາະອີກ ອັດເບິ່ງ. ໂອ້ ນີ້ປະຕູເຮືອນ ສຸດໆເລີຍພີ່ນ້ອງ. ທຳອິດຢູ່ກ້ອງເລົ້າເຂົ້າ ບັດນີ້ຍ້າຍ ບັດນີ້ຄິດວ່າຍ້າຍແລ້ວຄິດວ່າໄດ້ດີ ສ່ຳເກົ່າ. ໜັກແຮງ ໜັກແຮງເລີຍພີ່ນ້ອງເອີຍ. ຕົ້ນ ພີ່ນ້ອງເອີຍ ຈັກຊິເຮັດແນວໃດລະ. ທາງບ່າວເຈັບກໍເຄີຍພາອ້າຍຕຽງລາວມາເທື່ອໜຶ່ງແລ້ວ ແຕ່ວ່າຮອບສອງຮອບສາມອ້າຍຕຽງລາວມາກໍພາບໍ່ທັນ ບໍ່ຄ່ອຍມີເວລາພີ່ນ້ອງເອີຍ. ອ້າຍຕຽງເພິ່ນກໍບໍ່ທັນເນາະ. ເບິ່ງ ຂໍອະນຸຍາດນັ່ງເດີ. ໂດຍ. ນັ່ງມາເດີພີ່ນ້ອງເອີຍ. ແຕ່ກໍດີ ສະອາດສະອ້າງຢູ່ພີ່ນ້ອງເອີຍ ສະອາດ. ແຕ່ງກິນກໍຢູ່ນີ້ແຫຼະ. ໂອເຄ ມີແຕ່ວ່າອ້າຍກໍບໍ່ຈັກຊິຊ່ອຍຫຍັງ ມີແຕ່ວ່າຊິຊ່ອຍຊື້ຕາຂ່າຍ ແລ້ວກະໃນຜັກຫຍັງມາໃຫ້ນ້ອງປູກເດີ. ໂດຍ ມື້ໜ້າອ້າຍມາ ອ້າຍກະຊິຊື້ມາໃຫ້. ແຕ່ວ່າມື້ນີ້ກະບ່າວເຈັບກະມີແນວຝາກຢູ່ພີ່ນ້ອງເນາະ ເອົາຜ້າຫົ່ມມາໃຫ້ຄອບຄົວນ້ອງເພິ່ນ ຜ້າຫົ່ມກະສາມຜືນ ແລ້ວກະມຸ້ງອີກພີ່ນ້ອງເນາະ. ອ້າຍເຄນນີ້ເພິ່ນບອກໃຫ້ຊື້ພີ່ນ້ອງເນາະ ເພາະວ່າອ້າຍເພິ່ນໄດ້ເບິ່ງຄລິບບ່າວເຈັບຕັ້ງແຕ່ຕອນນັ້ນແຫຼະພີ່ນ້ອງເນາະ ແຕ່ວ່າອ້າຍເພິ່ນກໍເລີຍສັ່ງໃຫ້ບ່າວເຈັບຊື້ໃຫ້ພີ່ນ້ອງເນາະ. ເຮົາກໍເລີຍເດີນທາງມາໄກເຕີບພີ່ນ້ອງເນາະ ແຕ່ວ່າເຮົາກໍມາໄດ້ພີ່ນ້ອງ. ຄັນລົດໃຫຍ່ສະບາຍ ເມືອກາງຄືນກໍໄດ້ ແຕ່ວ່າເຮົາລົດຈັກນີ້ມັນກໍສຽວໆແດ່ກາງຄ່ຳກາງຄືນພີ່ນ້ອງເນາະ. ແຕ່ວ່າຊິມອບກ່ອນ ແລ້ວກໍຊິເດີນທາງກັບບາດນີ້ພີ່ນ້ອງ. ໄປ ບໍ່ມີຫຍັງມາຝາກມາຕ້ອນເດີບາດນີ້ເດີ. ອ້າວ ໄດ້ ໄດ້ ອ້າວ ຜ້າຫົ່ມ ກະມຸ້ງບາດນີ້ ນີ້ມຸ້ງໃຫຍ່ເຕີບພີ່ນ້ອງເອີຍ. ມຸ້ງອັນນີ້ຄິດວ່າໃຫຍ່ສຸດເດ້ ເທົ່າທີ່ເຮົາເຄີຍຊື້ມາ ພໍດີນອນເລີຍ. ນີ້ ທົ່ວເລີຍມຸ້ງອັນນີ້ ນີ້ ລອງຈັບເບິ່ງເນາະ ພຸ້ນ ໃຫຍ່ເດ້ມຸ້ງນີ້ເດ້ ທົ່ວເລີຍ. ໂອ້ ໃຫຍ່ເດ້ພີ່ນ້ອງ ມຸ້ງນີ້ເດີ ຄັບເຮືອນເຈົ້າເລີຍເອື້ອຍເອີຍ ພຸ້ນ ເອົາ ຄັບເລີຍ. ຄັກບໍ່? ຄັກ. ຜ້າຫົ່ມພໍດີບໍ່ນີ້ ສາມຜືນ ຍາມໜາວພີ່ນ້ອງເນາະ ກາງຄືນມັນອາດຈະໜາວ. ນີ້ ປົງນີ້ໄວ້ກໍໄດ້. ມາເນາະ ໃຫຍ່ເຕີບພີ່ນ້ອງເນາະ. ຊື້ຜ້າຫົ່ມມາຝາກ ມື້ໜ້າກໍຊິມາໃໝ່ ຊື້ໃນ ຊື້ຕາຂ່າຍມາໃຫ້ພີ່ນ້ອງເອີຍ. ມາ ເອື້ອຍມານັ່ງຢູ່ນີ້ ນັ່ງນຳກັນ ນ້ອງແຕັດ ນັ່ງນຳກັນ. ໂດຍ ນ້ອງນັ່ງນີ້ ຕຸກ ຕຸກ ຕຸກແຕັດ ໄປອີກຜູ້ໜຶ່ງ ຕົ້ນກ້າ ຕົ້ນກ້າ ບັງເສົາພີ່ນ້ອງ. ໂອເຄ ມີແຕ່ວ່າໃຫ້ເອື້ອຍຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີ້ເດີ ທີ່ສົ່ງເງິນມາໃຫ້ ແລ້ວກໍໃຫ້ຊື້ຜ້າຫົ່ມມຸ້ງ ນົບມື ຂອບໃຈເດີ ພໍ່ມາເຮັດ ອ້າຍເຄນນີ້ ພໍ່ເຄນນີ້ ໂດຍ ໃຈຫຼາຍໆ ຊື້ຜ້າຫົ່ມໃຫ້ພວກຫຼານ ໃຫ້ສຸຂະພາບແຂງແຮງ ບໍ່ໃຫ້ເຈັບບໍ່ໃຫ້ເປັນ ໂດຍ ໂດຍ ໃຫ້ຢູ່ດີມີແຮງ ຂອບໃຈຫຼາຍ ໂດຍ ສາທຸ ສາທຸ. ນ້ອງແຕັດອວຍພອນເປັນບໍ່? ຕີມໃຫ້ມາກ່ອນ ເປັນບໍ່? ຄັນບໍ່ເປັນ ອ້າຍຊິພາເວົ້າເດີ ໂດຍ ເອົາ ພະນົມມື ນົບມື ນົບມື ໂດຍ ເຮົາກໍບໍ່ເຄີຍ ໂດຍ ອອກກ່ອນໄວ້ ອອກກ່ອນນ້ອງໆໄວ້ ອອກກ່ອນ ອ້າຍຖ່າຍຄລິບກ່ອນ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ພໍ່ເຄນນີ້ ພໍ່ເຄນນີ້ ທີ່ສົ່ງເງິນມາໃຫ້ ທີ່ສົ່ງເງິນມາໃຫ້ ຊື້ຜ້າຫົ່ມ ຊື້ຜ້າຫົ່ມ ຊື້ມຸ້ງ ຊື້ມຸ້ງ ຈັ່ງໃດກໍຂໍໃຫ້ອ້າຍ ຈັ່ງໃດກໍຂໍໃຫ້ອ້າຍ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ສາທຸ ສາທຸ ໂດຍ ຊ້ອມເດີ ຊ້ອມໄວ້ເດີ ໂດຍ ໂດຍ ມື້ໜ້າຊິໃຫ້ອວຍພອນຄືເກົ່າ ໂດຍ ໄປບາດນີ້ ນ້ອງກໍຊິກັບກ່ອນເດີ ໂດຍ ພຸ້ນ ຈະເບິ່ງພີ່ນ້ອງນີ້ ນີ້ ພຸ້ນ ເຄືອແຕກເລີຍ ເຕັມເລີຍພີ່ນ້ອງ ຮ້ອນຫຼືບໍ່ຮ້ອນເບິ່ງເອົາ ຮ້ອນ ນ້ອງເນາະ ມາບາດນີ້ ບີບຕົວນີ້ກໍໄດ້ ນີ້ ກໍແຕກເລີຍພີ່ນ້ອງເອີຍ ໂອເຄ ພໍ່ພີ່ນ້ອງເນາະ ພຸ້ນ ແຕ່ບ່າວເຈັບກໍຊິຖ່າຍກ່ອນພີ່ນ້ອງເນາະ ໃຫ້ເບິ່ງ ປາ ເບິດເລີຍ ອົາໄມ້ເຕັງພີ່ນ້ອງເອີຍ ບໍ່ໃຫ້ມັນພັດໄປພັດມາຫັ້ນແຫຼະ. ພຸ້ນ ເອົານີ້ມັດພີ່ນ້ອງ ມຸ້ງເກົ່າ ເຮັດເຊືອກມາມັດ. ອັນນັ້ນຖ່າຍເລີຍພີ່ນ້ອງເອີຍ ເບິດເລີຍ. ພຸ້ນ ນີ້ໄຄແນ່ນີ້ເຊືອກອັນນີ້ ແຕ່ວ່ານີ້ບໍ່ໄດ້ເລີຍພີ່ນ້ອງເອີຍ. ໂທ້ ຄືກັນເບິດ. ປະມານນີ້ພໍ່ພີ່ນ້ອງໃນເຮືອນຊານກໍໄດ້. ໂທ້ ພີ່ນ້ອງເອີຍ ໂອເຄພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ພິເສດສຸດກໍຄື ອ້າຍເຄນນີ ແລະກໍອ້າຍທອມมี่ເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ພໍ້ກັນຄລິບໜ້າພີ່ນ້ອງເນາະ ບ່າວເຈັບກໍຊິເດີນທາງກ່ອນພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ໄປ ບາຍບາຍພີ່ນ້ອງ.